ມື້ນີ້ເຮົາມາຫາລົດຈົກຢູ່ບ້ານຫ້ວຍຕູ້. ໂອ້ ນຳເຂົ້າມາຕາມທາງສວນອ້ອຍນີ້ ເພື່ອຊິຮອດບໍ່ແມ່ນງ່າຍ. ວັດດວງອີກວ່າຊິມາຖືກທາງບໍ່ເນາະ. ໂຊເຟີເພິ່ນບອກທາງແລ້ວກໍມາ. ວ່າລົດນີ້ໄດ້ເຂົ້າມາເຮັດວຽກສອງສາມມື້ແລ້ວເນາະ. ເຂົ້າມານຳເບິ່ງ. ຍ້າຍແລ້ວນ້ຳເນາະ ກໍປັບນາ. ຍ້າຍແລ້ວນ້ຳ ຍ້າຍແລ້ວນ້ຳ. ນີ້ເນາະ ຍ້າຍແລ້ວນ້ຳເນາະ. ບັນຍາກາດດີ ບັນຍາກາດດີຢູ່ແຖວນີ້ ສັນຍານເນັດກໍມີ. ທ່າມກາງສວນອ້ອຍ ສຸດສາຍຫູສາຍຕາສວນອ້ອຍຢູ່ນີ້ນະ. ໃຜບໍ່ເຄີຍເຂົ້າມານີ້ແມ່ນຫຼົງໂລດລະ. ສວນອ້ອຍ ສວນຢາງພາລາ. ນ້ຳນີ້ແຕ່ກ່ອນນີ້ມັນໄຫຼໄປທາງໂຄ້ງໄປພຸ້ນ ໂຄ້ງມາພີ້. ລັດໃໝ່ ບາດນີ້ໄປທາງພຸ້ນເລີຍ ສະບາຍ. ບ້ານຫ້ວຍຕູ້ ຍັງຂຶ້ນກັບ ໜ້າຈະຍັງຂຶ້ນກັບເມືອງບຸນເໜືອຢູ່ເນາະ. ໂຕນີ້ນີ້ເປັນງານທີສອງຂອງການເຂົ້າມາຢູ່ໃນເຂດນີ້ເນາະ ມາຊົມ. ມັນຍັງມີງານໜຶ່ງປະມານຫ້າຫົກມື້ແລ້ວ. ດນີ້ ຄືຍັງມີຄວັນໜ້ອຍໜຶ່ງເລີຍ. ມັນຈະເຂົ້າມາກອງບໍ່? ມີແຕ່ຄວັນ.